ເວົ້າວ່າຂອງຫຼອກຂອງດີ ເອີຍ ຍອງເອົາຕົວເອງ. ກໍດີແທ້ແຫຼະ ແນວເຈົ້າບໍ່ທັນໄດ້ລອງເນາະ. ເອີຍ ຄັນເຈົ້າລອງຈະຊິຮູ້. ລອງບໍ່ລະ? ເວລາເຮັດກິດຈະກຳກັນນີ້ ມັນບໍ່ຕິງບໍ່ຖຽງເຈົ້າ? ເອີຍ ອີ່ໜ້ານີ້ ເອີຍ ຖາມໄປຕົວທີບຕົວແດ ຕິງແຫຼະໃນຄົນອັນນັ້ນ. ໂດຍ ໂອ້ ບາງຢ່າງກໍຍັງຕິງເນາະ. ຄືຊິເຮັດແຮງແທ້ເນາະ. ເອີຍ ອີ່ໜ້ານີ້ ຖາມໂລດເລີຍ ຖາມໄປເລີຍ. ເອົາ ສະບາຍດີເນາະທຸກຄົນເນາະ. ມື້ນີ້ກະຊິມາຫາບ່າວສຸກຢູ່ນາເພິ່ນ ໄປຫາເພິ່ນຢູ່ເຮືອນ ເມຍເພິ່ນວ່າເພິ່ນຢູ່ນາ ນຳມາຫາເພິ່ນຢູ່ນາອີກມື້ນີ້. ໄປ ເຮົາຊິເຂົ້າໄປຫາເພິ່ນເລີຍ. ເພິ່ນອອກມານາຜູ້ດຽວເພິ່ນມື້ນີ້. ປາດ ນາບ່າວສຸກນີ້ໃຫຍ່ກວ້າງເນາະ. ເອີ ມີປ່າມັນອີກ ໂອ້ ອຸດົມສົມບູນແຮງ. ເຮັດຫຼາຍຢ່າງຄັກ. ແມ່ນ ເພິ່ນເຮັດຫຍັງເດ້ ຄວັນໄຟ. ເອີ ສະບາຍດີ. ສະບາຍດີ. ສະບາຍດີບ່າວສຸກ. ເຮັດອີ່ຫຍັງລະ? ໂອ້ ປີ້ງປາ. ປີ້ງປາ. ໂອ້ ອັນນີ້ລະປາສົດຕອນນີ້ນະ ໄປຢາມເມື່ອຄືນ. ເອີ ໂອ້ ອັນນີ້ໄດ້ນະ. ປ້າ ຊົງແຊບເນາະ. ເອີ ອັນນີ້ໄດ້ ນາງໄທມາຢູ່ນີ້ນະເມື່ອຄືນ ປາສົດຕອນ. ຊິມາຄວັນຄັກແທ້. ເອີ ໄປແລ້ວ ເອົາໄປນອນໄປແລ້ວ. ເອີ ປີ້ງປາເນາະ. ຂ້ອຍຍັງມາເບິ່ງປາເຈົ້າ. ເອີ ປາ ຊົງແຊບ. ເຮັດນາ ເອົາໄວ້ເຮັດນາກິນນະ. ອັນນີ້ລະປາສົດຕອນ ນາງມັນຢືມມາຢາມເມື່ອຄືນນີ້. ໂອ້ຍ ປີ້ງປາ. ເອີ ອອກໄປຫາມັນຢູ່ນາມື້ນີ້. ເອີ ອອກມາກໍນຳມາອີ່ນາຍນີ້. ໂອ້ຍ ຂ້ອຍໄປຫາເຈົ້າຢູ່ເຮືອນ. ເອີ ເມຍເຈົ້າວ່າຈະອອກມານາ. ເອີ ອອກມາຢາມແລ້ວ. ນາເຈົ້າຕ້ອງກວ້າງເນາະ. ໂດຍ ກວ້າງແລ້ວ ໄປເບິ່ງມັນນະ. ໄປຕິ ພາໄປເບິ່ງແດ່. ເອີ ອັນນີ້ລະ ໄອ້ນາງໄທຢູ່ເມື່ອຄືນນີ້. ເມື່ອຄືນນີ້ນອນກັບເມຍຢູ່ນີ້ບໍ່? ເອີ ນາງນອນຢູ່ເຮືອນນະ. ໂອ້ ໄອ້ນາງມັນມາອັນນັ້ນ. ຖຽງກຳລັງບັກໃຫຍ່ເນາະ. ເອີ ໄປໄດ້ປາກໍປີ້ງປາ. ອັນນີ້ລະ ເຂົາມາບ້ານລະ. ໂດຍ ໂອ້ ເຈົ້ານາຍກໍເຂົ້າແລ້ວ. ເອີ ເຈົ້ານາຍ ນາງໄທກໍຍັງແພກອອກມາແລ້ວອັນນີ້. ມັນເຈົ້າບໍ່ນີ້? ເອີ ມັນອີ່ແມ່. ສະມາມີແຕ່ຫຍ້າ. ເອີຍ ເອີ ລາວບໍ່ໄດ້ເສຍ. ເອີ ເບິ່ງແດ່ທຸກຄົນ. ເອີ ມັນລາວຈົນແນມບໍ່ເຫັນຮອດມັນ ມີແຕ່ຫຍ້າ. ໂດຍ ຊິໄດ້ກົນນຳໝູ່ອີກບໍ່? ເອີຍ ອີ່ນາຍ ອັນນີ້ມາກັບອັນນັ້ນອີ່ແລ້ວມື້ນີ້. ມາ ມີເມຍສອງສາມຄົນ ເອີ ປ່ອຍໃຫ້ຫຍ້າຮົກມັນຢູ່ເນາະ. ໂອ້ຍ ເອີ ນອນແຕ່ຢູ່ເຮືອນນາເຮົາຫັ້ນ. ໂອ້ ເຮັດແຕ່ການບ້ານບໍ? ເອີ ເຮັດແຕ່ການບ້ານແຫຼະ ວຽກບໍ່ໄດ້ເຮັດ. ເຮັດແຕ່ການບ້ານ. ໂດຍ ເປັນຕາໄດ້ນະ. ຜັກເນາະ. ເຈົ້າຄືມີເປັດຫຼາຍແທ້? ເອີ ລ້ຽງນີ້ແຫຼະ. ເອີ ລ້ຽງໄວ້ຂ້າກິນ. ເອີ ລ້ຽງໄວ້ຂ້າກິນ ລ້ຽງໄວ້ລ້ຽງເມຍບໍ? ເອີ ອີ່ນາງມາສູ່ກິນນານີ້. ເອີຍ ພຸ້ນ ຫ່ານ ມີຫ່ານພ້ອມເນາະ. ໂດຍ ອ້າ ຄົບຊຸດເລີຍທຸກຄົນເອີຍ. ບ່າວສຸກລາວຕ້ອງດຸອີ່ຫຼີພຸ້ນ. ອັນນີ້ແຫຼະ ອີ່ນາງອອກມາຄູ່ມື້ ຄູ່ມື້ ມາເກືອເປັດເກືອໄກ່. ໂອ້ຍ ຕັ້ງຫຼາຍເນາະ. ໂດຍ ໂອ້ ຈັກເປັດຈັກຫ່ານແລ້ວ. ແມ່ນທຸກຄົນ. ໄອ້ລະຊິຂາຍ ຊື້ບໍ່ນາງ? ກໍມີ ຮະ? ຊື້ບໍ່ນາງ? ໃຫ້ຊື່ໆບໍ່ໄດ້ບໍ່ ເປັດຈະຫຼາຍນີ້. ເອີຍ ບໍ່ໄດ້ດອກ. ຕັ້ງຫຼາຍເນາະ. ເອີຍ ຜັກຫຍ້າເພິ່ນທາງພຸ້ນກໍຫຼາຍອີ່ຫຼີ. ຈັກຫຼາຍ. ຈັກເຮັດສວນ ຈັກລ້ຽງເປັດ. ເອີຍ ບັກຫຸ່ງ ບັກຫຍັງກໍມີດອກ ບັກກອກ ບັກກ້ວຍ. ໂອ້ ຄົບເລີຍນາ ຢູ່ນາເຮົາ. ເອີ ອຸດົມສົມບູນແຮງເນາະ. ໂດຍ ເອີ ມື້ນີ້ພາເພິ່ນມາເບິ່ງນາມື້ນີ້. ເອີ ມາເລາະແຖວນີ້ແຫຼະ. ນາເຈົ້າບໍ່ນີ້? ເອີ ນາເຮົາແຫຼະອັນນີ້. ເຂົ້າເພິ່ນກຳລັງຖອກທຸກຄົນເອີຍ. ໂດຍ ນີ້ແຫຼະ ອີ່ນາງໄຊມາເມື່ອຄືນກັບອີ່ນາງແພ. ມາຫຍັງລະ? ເອີ ມາຢາມຕອນ. ເອີ ເອີ ໄດ້ປາກໍປີ້ງປາໃຫ້ຜົວອອກມາມື້ເຊົ້າ ບໍ່ເຫັນມັນ. ຈະໄປທາງໃດ? ເພິ່ນຢູ່ເຮືອນພຸ້ນ. ເອີ ຂ້ອຍເຂົ້າໄປຫາເພິ່ນຢູ່ເຮືອນ. ເອີ ເອີ ແຕ່ຖ້າມັນວ່າ ມັນບອກຢູ່ພີ້ບໍ່ນະ? ເອີ ຂ້ອຍໄປຫາຢູ່ເຮືອນ ເມຍເຈົ້າວ່າເຈົ້າອອກມາຢູ່ນາພຸ້ນນະ. ເອີ ອີ່ນາງນີ້ຍັດມາຫາເຮົາ. ຂ້ອຍກໍນຳມາຫາເພິ່ນ. ເມຍເຈົ້າໄດ້ນັ້ນບອກສ່ຽວຂ້ອຍມາຫາ. ເອີ ນີ້ນະ. ເອີ ເອວ່າອີ່ນາງອັນນີ້ ຕອນໃດກໍໄປນຳ. ເປັດໄກ່ເຈົ້າຈັ່ງຫຼາຍເນາະ ບັດເມືອຈັບໃຫ້ແດ່ເດີ ຈັກໂຕໃດ. ເອີຍ ຂອງຊື້ຂອງຂາຍ. ໃຫ້ຊື່ໆບໍ່ໄດ້ບໍ່? ເອີ ບໍ່ໄດ້ດອກ. ເນາະ ອີ່ນາງອັນນີ້ຢາກໄດ້ ມາຖ່າຍຄລິບນຳໝູ່ແລ້ວກໍຍັງຢາກໄດ້ຊື່ໆ. ຈັກໜ້ອຍກໍສຸກແລ້ວເຂົ້າເຈົ້ານີ້ເນາະ. ເອີ ເອີ ໜໍ່ໄມ້ໜໍ່ໝໍກໍມີດອກ. ເອີ ອັນນີ້ ຄົບຊຸດ. ໂດຍ ໂອ້ຍ ຝົນກໍຕົກເລີຍ. ໄປ ໄປນັ່ງຢູ່ຖຽງ ຝົນຕົກລະ. ໂອ້ ໄປນັ່ງເລີຍ. ຈັກເລີຍແຫຼະຝົນນະ. ໜໍ່ໄມ້ເຈົ້າຕັ້ງຫຼາຍອີ່ຫຼີເນາະ. ເອີ ຫຼາຍແຫຼະ. ໂອ້ ໜໍ່ໄມ້ ໂອ້ຍ ອອກເລີຍນະ ໜໍ່ໄມ້ເຮົາ ມີຄົບທຸກຢ່າງ. ໂດຍ ອັນນີ້ແຫຼະນາເຮົາ. ມື້ຄືນນີ້ອີນາງໄຊກັບອີນາງແພ ໂອ້ຍ ເອົາມາຢູ່ນີ້ນະມື້ຄືນນີ້. ສະເພາະເນາະ. ໂອ້ຍ ໂອ້ ຝົນຕົກກັນນະ. ແລ້ວກໍຫານເນາະ ອອກມາຢູ່ສອງຄົນພວກເຮົາ. ເອີ ຫານແຫຼະ ເຄີຍຢູ່ ແລ້ວກໍມາແຫຼະ. ໂອ້ ນອນຢູ່ຖຽງແລ້ວ ອັນນີ້ ມື້ນີ້. ຂ້ອຍເອົາຊ້ອນແຕ່ຫຍ້າມັນເຈົ້ານີ້ແຫຼະ. ໂອ້ຍ ຈັກຫຼາຍ. ໂອ້ຍ ເອົາເມຍຫຼາຍຄົນຊື່ໆ ຫາກວ່າຫຍ້າມັນນີ້ຍັງເຕັມຢູ່ເນາະ. ໂອ້ຍ ອັນນີ້ສວນນ້ອຍນະ ອັນນີ້. ບໍ່? ໂອ້ ສວນນ້ອຍ. ໂດຍ ມັນເຮັດຫຼາຍບ່ອນເລີຍເອົາບໍ່ທັນເນາະ. ໂອ້ຍ ຢູ່ແຕ່ກັບເມຍ ໂອ້ຍ ບໍ່ໄດ້ອອກມາເສຍຫຍ້າເສຍຍຸງ. ເອີ ອີນາຍ ອັນນີ້ຢູ່ໃສກໍນຳມາ ນຳມາ. ເຫັນແຕ່ວ່າຢູ່ນາ ຂ້ອຍເຄີຍມາເດ້. ມານັ່ງພີ້ຕິ. ໂອ້ ນາ ນັ່ງກັນນີ້ນາ. ນັ່ງພີ້. ເອີ ນັ່ງໃສກໍບໍ່ໄດ້ອີນາຍ ອັນນີ້. ນັ່ງນະບໍ່? ນອນນາບໍ່ມື້ແລງນີ້? ເອີ ບໍ່ຈັກນາ. ເອີ ບາງເທື່ອຝົນຕົກກໍບໍ່ໄດ້ເຂົ້າດອກ. ເອີ ບາງເທື່ອນອນຜູ້ດຽວໄດ້ຢູ່ນະ. ນອນຜູ້ດຽວ. ເອີ ກໍຫານນັ້ນແຫຼະ. ນອນນາກໍໃຫ້ສ່ຽວຂ້ອຍນອນນຳແດ່. ເອີ ອີນາຍອັນນີ້ ໄລ່ເມືອນະ ອີນາຍອັນນີ້. ເອີ ນອນຜູ້ດຽວນະ. ຄັນບໍ່ຫານ ຂ້ອຍຊິນອນເປັນໝູ່ມື້ແລງ. ເອີ ໄດ້ບໍ່ລະ? ເອີ ພໍດີນາງແພອອກມາເຫັນ ໂອ້ຍ ຕາຍໂລດ. ອ້າວ ເມຍເຈົ້າບອກໃຫ້ມາຫາເນາະ. ຈັກຫຼາຍເນາະ ອີນາຍນອນຢູ່ໄຮ່ຢູ່ນາກໍຢາກມານອນນຳ. ເອີ ບັນຍາກາດຄືຊິດີເນາະ. ເອີ ກໍບໍ່ດີດອກ ຝົນຕົກເລີຍ. ນອນຜູ້ດຽວ ໂອ້ຍ ຄັກ. ຄັກບໍ່? ບໍ່ຄັກນະ ນອນຜູ້ດຽວ. ຕ້ອງມີຄົນນອນນຳແຫຼະ ມັນຈະຄັກ. ເອີ ກໍອີນາງໄຊແຫຼະ ບາງເທື່ອມັນກໍອອກມາມັນແຫຼະ. ເອີ ອີນາຍອັນນີ້ ເວລາເຮັດກິດຈະກຳກັນນີ້ ມັນບໍ່ຕີງບໍ່ຖຽງເຈົ້າ? ເອີຍ ອີນາຍອັນນີ້ ເອີຍ ຖາມໄປຕົວທີບຕົວແດ ຕີງແຫຼະໃນຄົນອັນນັ້ນ. ບໍ່? ໂດຍ. ໂອ້ ບາງຢ່າງກໍຍັງຕີງເນາະ. ຄືຊິເຮັດແຮງແທ້ເນາະ. ເອີຍ ອີນາຍອັນນີ້ ຖາມໂລດເລີຍ ຖາມໄປເລີຍ. ກໍບໍ່ແຮງດອກ. ບໍ່? ໂດຍ. ຢ້ານວ່າມັນຕີງແຮງເດ້. ເອີ ມີຄົບທຸກຢ່າງ. ກໍມີຫັ້ນແຫຼະ ອັນນັ້ນ ກິນເຂົ້າແລ້ວຈັກໜ້ອຍນີ້. ຖ້າໄດ້ກິນເຂົ້າບໍ່ນີ້? ເອີ ຍັງເລີຍ ອີນາງໄຊປີ້ງປາປະ. ໂອ້ ພໍດີແລ້ວ ສ່ຽວຂ້ອຍມາກິນເຂົ້ານຳອີກແລ້ວມື້ນີ້. ເອີ ອີນາຍ ເອີ ຢູ່ໄຮ່ຢູ່ນາກໍນຳມາກິນ. ເອີຍ ຢູ່ບ້ານກໍກິນ ຢູ່ນາກໍກິນ. ອ້າວ ເຈົ້າຢູ່ຜູ້ດຽວ ເຈົ້າກໍກິນຜູ້ດຽວ ຖ້າສ່ຽວຂ້ອຍມາຫາ ເຈົ້າກໍມີຄູ່ກິນເຂົ້າ. ເອີ ກັບສ່ຽວເພິ່ນ ເອີ ໄປຕອນໃດກໍໄປນຳ ຕອນມາເຮົາ. ເຂົາຖືກັນເນາະ. ໄປໃສກໍໄປນຳກັນແຫຼະ. ໂອ້ ຜູ້ດຽວກໍບໍ່ມາ ອີນາຍ. ຢາກໃຫ້ຂ້ອຍມາຜູ້ດຽວ? ເອີ. ເອີ ຄັນຂ້ອຍມາຜູ້ດຽວ ເຈົ້າຊິເຮັດຫຍັງກັບຂ້ອຍ? ເອີ ອີນາງມາເຫັນຕາຍໂລດນັ້ນ. ບໍ່ ຖ້າຂ້ອຍມາຜູ້ດຽວ ເຈົ້າຊິເຮັດຫຍັງກັບຂ້ອຍ? ເອີ ກໍບໍ່ໄດ້ເຮັດຫຍັງດອກ. ແມ່ນບໍ່? ກໍເຮັດໃຫ້ແດ່ ເຮັດໃຫ້ສ່ຽວຂ້ອຍແດ່. ເອີ ອີນາຍອັນນີ້ ມາຫາເຮົາມີແຕ່ຢາກໄດ້ອັນນັ້ນອັນນີ້ ເອີຍ. ຂໍຫຼາຍເທື່ອກໍບໍ່ເຫັນຊິໃຫ້. ເອີ ຢ່າມາຈັບມາຊູນນາ. ໃຫ້ຊູນແດ່. ເອີ ເຫັນວ່າກໍໄດ້. ອັນໝູ່ບໍ່ມັກກໍຍັງມາຊູຊີມາ. ເທື່ອເຈົ້າໃຈອ່ອນເດ້ ກໍມາດຸໆຊີ້ເດ້. ຝົນຕົກມາເລີຍອີນາຍນີ້ ໂອ້ຍ ອຸກໃຈນຳ. ຝົນຕົກແຮງ ບັນຍາກາດດີ. ເອີ ກໍດີແຫຼະ ຢູ່ໄຮ່ຢູ່ນາ ໂອ້ ນອນມ່ວນ. ຢາກຂຶ້ນໄປເບິ່ງເທິງຖຽງເຈົ້າເດ້ເນາະ. ເອີຍ ຂຶ້ນບໍ່ໄດ້ດອກ. ເນາະ. ເອີ ບໍ່ໄດ້ໃຈຂຶ້ນ ເອີ ຂຶ້ນແຕ່ກັບເມຍແຫຼະ. ເອີ ອີນາຍນີ້ ຢາກຂຶ້ນກັບເຈົ້າເດ້. ຂຶ້ນນຳເຮົາຊາວນາ. ເນາະ ຂຶ້ນໄດ້ບໍ່? ເອີຍ ອີນາຍອັນນີ້ ເອີ ເອົາໄປເລີຍ ເອີ ຈັກຫຼາຍ ຢາກຂອກຢາກຂຶ້ນ ເອົາໄປສິບທະແດງ. ເອີ ອີນາງໄຊເຫັນ ໂອ້ຍ ເອີ ມານອນນຳໂລດມື້ແລງ. ບໍ່ເຫັນດອກ ເພິ່ນບໍ່ມາ ເພິ່ນເຮັດວຽກຢູ່ເຮືອນ ເພິ່ນວ່າມື້ນີ້. ເອີ ຢູ່ໄຮ່ໂຕນັ້ນກໍໄປນຳ ຢູ່ນາໂຕນີ້ກໍມາ. ໂອ້ ໄປເທົ່າໃດກໍບໍ່ມຸມລາວ ອີນາຍ ຊອກຫາຈົນເຫັນ. ໂອ້ ຈັກຫຼາຍ. ເຮັດຈັ່ງໃດຊັ້ນນະ? ກໍແນວຢາກມາຫານອນນະ ຄິດຮອດ. ເອີ ອີນາຍອັນນີ້ ເອົາໄປເລີຍ. ໂອ້ຍ ອັນໝູ່ຄູ່ມາກໍຍັງວ່າບໍ່ ບໍ່ເປັນຫຍັງ. ເອີ ດຽວຂ້ອຍຮູ້ແຫຼະ. ເອີ ແຕ່ເຫິງປານໃດເຈົ້າຊິເຂົ້າເມືອບ້ານ? ເອີ ມື້ແລງພຸ້ນແຫຼະ. ມື້ແລງພຸ້ນບໍ່? ແລ້ວພຸ້ນແຫຼະເຂົ້າມາ ອີນາງບອກມາກໍເຂົ້າໄປແລ້ວມື້ແລງ. ນອນນຳອີນາງ. ບາງເທື່ອມື້ແລງຊິເຂົ້າໄປຫາຢູ່ເຮືອນອີກເດີ. ໂອ້ ບໍ່ຕ້ອງໄປນາ. ຈັບໄກ່ໄວ້ໂລດເດີ ຊິໄປກິນຕົ້ມໄກ່ນຳອີກ. ເອີ ເປັດໄກ່ຫຼາຍເນາະ. ແມ່ນ. ອີຫຍັງກໍກິນແຕ່ນຳເຮົາ. ຫຼືວ່າຊິຈັບເອົາຫ່ານບໍ່? ເອີ ເອີ ບໍ່ໄດ້ດອກຫ່ານ. ໂອ້ ບໍ່ດີອີນາງຫາຍເລີຍ. ແມ່ນບໍ່? ເອີ ຫ່ານໂຕບັກໃຫຍ່ໆເນາະ. ເອີ ກິນບໍ່ໄດ້ດອກຫ່ານ. ຫຼາຍຄົນເດ້ ເມຍເຈົ້ານຳ. ໂອ້ຍ ອັນທ່ອງທ່ຽວນີ້ມາມີແຕ່ຢາກກິນນຳເຮົາ. ໂອ້ຍ ຈັກຊວນກິນອັນນັ້ນອັນນີ້. ໂອ້ຍ ແຕ່ແມ່ນຈັກຫຼາຍ. ໄກ່ໂຕດຽວກໍບໍ່ກິນ. ເອີຍ ແມ່ນ ມັນຫຼາຍຄົນເດ້. ເຮັດອັນນັ້ນອັນນີ້ໃຫ້ກິນ ມັນຍັງຢາກກິນຫ່ານກິນເຫີນ. ເອີ ເຫັນມັນໂຕໃຫຍ່ເນາະ ຄືຊິແຊບ. ໂອ້ ບໍ່ເຄີຍກິນເດ້ ຢາກລອງ. ເອີ ຊື້ເອົາແຫຼະ ໂຕໜຶ່ງກໍບໍ່ແພງດອກ. ໂຕເທົ່າໃດ? ເອີ 300,000. 300,000. ເອີ ຂາຍບໍ່ແພງດອກ ຂາຍໜ້ານີ້. ຄືຂາຍແພງແທ້? ບໍ່ແພງດອກສ່ຳນັ້ນ. ບໍ່? ໂອ້ຍ ໂຕ 50 ຕິ ຊິຊື້ນຳ. ໂອ້ຍ ຂາຍຫ່ານໂຕ 300,000 ຊື້ໂຕ 50 ໂຕໂພດໂຕໂພ. ໂອ້ຍ ນາຍ ຈັກຫຼາຍເອີຍ ອັນນັ້ນນີ້. ຊິກິນເຂົ້າແລ້ວບໍ່ນະ? ເອີ ຢາກກິນແຫຼະ. ເອີ ຂ້ອຍຊິເມືອໄດ້ບັດນີ້. ເອີ ເມືອແລ້ວນະ ຢາກກິນ ກິນນຳເຮົານະ. ບໍ່? ເຮົາຢາກກິນເຂົ້າແລ້ວ ກິນປີ້ງປາ. ຊິເມືອກ່ອນ ແລ້ວມື້ແລງຊິເຂົ້າໄປຫາອີກເຮືອນເດີ. ເອີ ມື້ແລງຊິໄປກິນເຂົ້າແລງນຳ. ອັນນີ້ນາຍ ອັນນີ້ ບໍ່ເທົ່າໃດກໍໄປນຳ. ນີ້ກໍຝົນຕົກແລ້ວຊິພາເມືອ. ເອີ ບໍ່ແມ່ນບໍ່ຢາກໃຫ້ສ່ຽວຂ້ອຍເມືອ ບໍ່ຢາກໃຫ້ສ່ຽວຂ້ອຍຢູ່ນຳບໍ? ເອີ ເມືອແລ້ວນາ ອີນາຍນີ້ນະ. ຝົນຕົກເມຍເພິ່ນກໍບໍ່ຢູ່ ໃຫ້ສ່ຽວຂ້ອຍຢູ່ນຳແດ່. ໂອ້ຍ ເມືອແລ້ວນາ ອີນາຍນີ້ໃຫ້ຢູ່ນຳນະ. ຖ່າຍແຕ່ຄລິບ ຈັກແມ່ນຫຍັງແຕ່ລະມື້ ເອີຍ. ໄປຊະເຮົາ ເມືອກ່ອນບາດນີ້. ເອີ ມາຫາກໍບໍ່ມີແນວມາຝາກມາຕ້ອນ. ເອີ ມາຖ່າຍຄລິບເຈົ້າແລ້ວກໍເມືອ. ໂອ້ຍ ເປັນຕາຊັງ. ບໍ່ໃຫ້ເມືອກໍໃຫ້ຂ້ອຍຢູ່ກັບເຈົ້າ ໃຫ້ແຕ່ສ່ຽວຂ້ອຍເມືອ. ເປັດໄກ່ກໍບໍ່ຊື້ ຊໍຢາກຂາຍໂຕ 300,000 ກໍບໍ່ຊື້. ມີຢູ່ 50 ເອົາບໍ່ລະ? ເອົາບໍ່ນາ ເປັດໂຕບັກໃຫຍ່ ຈັກຫຼາຍ. ມື້ແລງຈັບເມືອເດີ ຊິໄປກິນເຂົ້ານຳເດີ. ເອີຍ ເປັນຕາຊັງ. ທ່ອງທ່ຽວນີ້ ໂອ້ຍ ພາກັນມາ ແລ້ວຖ່າຍຄລິບແລ້ວກໍເມືອ ໃນພາກໃນຕອນກໍບໍ່ມີ. ມື້ແລງຊິເອົາໄປຝາກ ເອີ ເດີ. ຂ້ອຍກໍເອົາສ່ຽວຂ້ອຍນີ້ເດ້ມາຝາກເຈົ້າ ເຈົ້າບໍ່ເອົາບໍ່? ເອີ ບໍ່ໄດ້ ອີນາຍນີ້ນະ. ເອີ ບໍ່ໄດ້ ຢາກໄດ້ອີນາຍນີ້. ໂອ້ຍ ເປັນຕາຊັງ ລຳຄານລາວມາຄູ່ມື້ຄູ່ມື້. ຂອງດີເດ້ ເຈົ້າບໍ່ທັນຮູ້. ເອີ ເວົ້າວ່າຂອງຫຼອກຂອງດີ. ເອີ ຍອງເອົາຕົວເອງ. ກໍດີແທ້ແຫຼະ ແນວເຈົ້າບໍ່ທັນໄດ້ລອງເນາະ. ເອີຍ ຄັນເຈົ້າລອງເຈົ້າຊິຮູ້. ລອງບໍ່ລະ? ບໍ່ນາ. ເນາະ ເຂົາບໍ່ລອງກໍບໍ່ຮູ້ເນາະ. ຢ້ານຕິດໃຈບໍ່ຈັກ ຢ້ານລືມເມຍເພິ່ນວ່າ. ໂອ້ ຈັກໄປທາງໃດແລມື້ອື່ນນີ້. ໂອ້ຍ ອີນາຍນີ້ ໄປທາງໃດກໍເຫັນ ໄປທາງໃດກໍເຫັນ. ໂອ້ຍ ຈະໄປລີ້ຢູ່ໃສເດມື້ອື່ນ. ກໍເມຍເຈົ້າເປັນໃຈເນາະ ໄປໃສກໍບອກ. ໃຫ້ກິນເຂົ້າກິນນ້ຳນັ້ນນະ. ເອີ ເມຍເຈົ້າບອກວ່າໄປຫາດົນໆເດີ. ເອີຍ ວ່ານຳອີນາງ ເອີ ເນາະ ຫຼິ້ນມາຫົວໜ້າອີນາງ. ມື້ນີ້ຂ້ອຍບໍ່ອອກໄປດອກນານະ ເມຍເຈົ້າວ່າຊີ້. ເພິ່ນກໍຍິ້ມເປີຍໃນຕະກອງນີ້. ເອີ ນາງຢ່າມາສູນນາ. ເມືອກ່ອນເດີ. ໂອ້ ເມືອແລ້ວນາ ກິນເຂົ້າກິນນ້ຳນະ. ຢ່າລືມເດີ ມື້ແລງນະ. ເອີ ຫຍັງອີກມື້ແລງ? ຊິໄປກິນເຂົ້ານຳ. ເອີ ຊິໄປຜູ້ດຽວຂ້ອຍດອກມື້ແລງ ໃຫ້ສ່ຽວຂ້ອຍຢູ່ເຮືອນ. ຢ່າລືມຈັດໃຫ້ສ່ຽວຂ້ອຍຢູ່ແດ່. ໂອ້ ພາກັນເມືອນາ ອີນາຍນີ້ນາ. ສ່ຽວຂ້ອຍໄປຫາຄົນດຽວເດ້. ໂອ້ຍ ກິນເຂົ້າກິນນ້ຳນະ ປີ້ງປາມັນກໍບໍ່ຫຼາຍ. ໄປ ເຮົາບາດນີ້ເມືອ. ເອົາເນາະທຸກຄົນ ເຮົາກະຊິເດີນທາງກັບກ່ອນບາດນີ້ ວາງໃຫ້ບ່າວສຸກເພິ່ນກິນເຂົ້າກິນນ້ຳ. ມີແຕ່ວ່າພໍ້ກັນຄລິບໜ້າເນາະທຸກຄົນ. ບາຍບາຍ.